ເຈົ້າສາວເຈົ້າບ່າວອອກຟ້ອນຕອນເຊົ້າ ພີ່ນ້ອງ ຮອບສຸດ ເຈົ້າພາບ ຊິໄດ້ສົ່ງເຈົ້າສາວໄປທີ່ບ້ານເຈົ້າບ່າວບັດນີ້ ພີ່ນ້ອງນີ້. ຊິສົ່ງເຈົ້າສາວ ພີ່ນ້ອງເນາະ ຫຼາຍຄົນເດ້ ເພາະວ່າບ້ານດຽວກັນນີ້ ກໍຈະພາກັນໄປ ລວມທັງໝູ່ເຈົ້າບ່າວ ແລ້ວກໍໝູ່ເຈົ້າສາວນຳ. ຈະລີບຜູກແຂນເຈົ້າສາວເຈົ້າບ່າວແລ້ວ ພີ່ນ້ອງ. ສະບາຍດີພີ່ນ້ອງ ຢູ່ລຸ່ມມັນຈະມີເຕັນຊຸດໜຶ່ງ ມີງານແຕ່ງເດີພີ່ນ້ອງ. ສາລີຢູ່ໃນໝູ່ບ້ານແຫ່ງໜຶ່ງຕອນນີ້ ໝູ່ບ້ານເກົ່າແກ່ດັ້ງເດີມຊົນເຜົ່າບຣູອີກຈຸດໜຶ່ງ. ມື້ນີ້ນີ້ມີຄລິບທັງບ້ານເຈົ້າບ່າວ ແລະ ເຈົ້າສາວຢູ່ໃນບ້ານດຽວກັນພີ່ນ້ອງ. ທີ່ສາລີອວຍກ້ອງຕອນນີ້ໃນບ້ານເຈົ້າບ່າວ ກໍຄືເຮືອນເຈົ້າບ່າວ ຫ່າງກັນບໍ່ຫຼາຍຈາກເຮືອນເຈົ້າສາວພີ່ນ້ອງ. ດຽວເກັບພາບຫຼາຍຢ່າງ ມື້ນີ້ມາຕິດຕັ້ງຕູ້ເດີພີ່ນ້ອງເດີ. ນັ້ນກໍເປັນບັນຍາກາດຝັ່ງບ້ານເຈົ້າບ່າວເດ້. ສ່ວນຫຼັງນີ້ນີ້ບ້ານເຈົ້າສາວ ນີ້ເຮືອນເຈົ້າສາວ. ດຽວເກັບພາບຫຼາຍຢ່າງພີ່ນ້ອງເນາະ. ດຽວເຄື່ອງສຽງມາ ວົງໝູ່ເພື່ອນສາລີທອງມິວສິກຈະໄດ້ຕິດຕັ້ງຕູ້ ຊິເກັບພາບຫຼາຍຢ່າງໄປນຳ. ສາລີມາຮອດ ຕອນນີ້ໃນນັ່ງໃນເຮືອນເຈົ້າພາບຝ່າຍຍິງ ກໍຄືເຮືອນເຈົ້າສາວ ນັ່ງໃນຕັ່ງໃນເຕັນ. ດຽວເຈົ້າພາບເພິ່ນອອກອາຫານໃຫ້ກິນພ້ອມເດ້. ຖ້າລຸ້ນນຳກັນພີ່ນ້ອງ ວ່າມີອາຫານຫຍັງແດ່ ເຂົາຊິອອກອາຫານໃຫ້ກິນ. ນັ້ນແຫຼະເຮືອນເຈົ້າພາບ. ມື້ແລງພີ່ນ້ອງຊິຕັ້ງຕູ້ໜ້າເວທີນັ້ນແຫຼະ ທາງໜ້າ ອາດຈະມີເຄື່ອງສຽງລົງ ທອງມິວສິກ ໝູ່ເພື່ອນສາລີນັ້ນແຫຼະ. ອັນນີ້ນ້ຳນະ ເພິ່ນອອກນ້ຳໃຫ້ກິນ ນ້ຳກ່ອນພ້ອມ. ນີ້ອາຫານບັດນີ້ມາແລ້ວ. ມາແລ້ວບັດນີ້ ຈະມີເຂົ້າໜຽວ ຈານນະຈ້າ ຈານເລີຍ ຈານເລີຍ. ມັນຈະມີເຂົ້າໜຽວ ແລ້ວກໍມີຜັກ ມີຜັກ ຜັກ. ເບິ່ງອາຫານກ່ອນພີ່ນ້ອງ. ສ່ວນຫຼາຍເຂົາກິນງົວເດ້ ນີ້ເດ້ ເປັນລາບງົວໂຕນີ້ ລາບງົວພີ່ນ້ອງ ປະມານນີ້ ລາບງົວ. ພາກັນກິນເຂົ້າກ່ອນພີ່ນ້ອງບັດນີ້. ມານີ້ມາສອງຄົນນີ້ແຫຼະ ກັບໝູ່ສາລີ ເດີນທາງນຳກັນ. ສາລີອະນຸຍາດກິນເຂົ້າ ແລ້ວຈັ່ງຊິໄດ້ເກັບພາບເບື້ອງຫຼັງ ກໍຄືໃນງານນີ້ເກັບພາບຫຼາຍຢ່າງພີ່ນ້ອງເນາະ ລວມທັງລະບົບເຄື່ອງສຽງໄປນຳ ແລ້ວກໍພະຍາຍາມເກັບພາບທາງບ້ານເຈົ້າບ່າວນຳ ຄລິບນີ້ພີ່ນ້ອງ ລຸ້ນນຳກັນ ວິນາທີຕໍ່ເນື່ອງ ຕິດຕາມໄປນຳກັນ ສຳລັບງານດອງໃນຈຸດນີ້ ບ້ານສະລອຍພີ່ນ້ອງ ຢູ່ໃນເຂດເມືອງພີນນີ້ລະ ລຸ້ນນຳກັນ. ສາລີກິນເຂົ້າເດີພີ່ນ້ອງ ແລ້ວກໍຝັ່ງນັ້ນເຂົາເອົາຕົ້ນກ້ວຍມານະ ເຂົາໜ້າຈະຂຸດ ແຕ່ມື້ແລງໜ້າຈະຂຸດຝັງຕົ້ນກ້ວຍຢູ່ໃນກາງເວທີນັ້ນແຫຼະມື້ແລງ. ດຽວພາໄປເບິ່ງທາງນັ້ນກ່ອນພີ່ນ້ອງ ທາງເຮືອນຄົວ ມີການກຽມອາຫານຢູ່ ທຳຢູ່ຄົວກິນຢູ່ຕອນນີ້. ດຽວສາລີກິນເຂົ້າແລ້ວ ແລ້ວ ຝັ່ງເຮືອນຄົວພີ່ນ້ອງ ມີການກຽມຖ້ວຍໝໍ້ນີ້ເຕັມໝົດເລີຍ ເພື່ອຊິໄດ້ກິນອາຫານ ເພື່ອຊິໄດ້ຮັບປະທານ ເພື່ອຊິໄດ້ເກີດຂຶ້ນງານນີ້ ຕ້ອງຜ່ານຂັ້ນຕອນແມ່ຄົວ ພໍ່ຄົວຕ່າງໆ. ອັນນີ້ເພິ່ນໜ້າຈະໜຶ້ງເຂົ້າ ໂດຍ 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 ໜຶ້ງເຂົ້າໂຕນີ້ ເຂົາໜຶ້ງໝໍ້ໃຫຍ່ໆ ແລ້ວກໍ ແຕ່ວ່າເຂົາຂຸດເຕົາໄຟແບບນີ້. ເຂົາຂຸດເຕົາໄຟແບບນີ້ ຂຸດແບບພື້ນດິນແບບນີ້ ແລ້ວກໍຊິໄດ້ດັງໄຟ. ທາງນີ້ກໍອີກໝໍ້ໜຶ່ງນີ້ ບໍ່ວ່າຈະໜຶ້ງເຂົ້າ ຫຼື ທຳຢູ່ຄົວກິນອາຫານຕ່າງໆ ອັນນີ້ກໍເປັນຈຸດທີ່ເຂົາທຳອາຫານ ຈຸດເຂົາທຳອາຫານກໍຄືງົວສັດໃຫຍ່ຂຶ້ນໄປທຳໃນເທິງ ໃນຈຸດນີ້ລະ ສະຖານທີ່ສູງໆ ຖ້າມີອາຫານເກີດຂຶ້ນລະ ຕ້ອງມີຜູ້ຄົນມາຊ່ອຍວຽກໃນຈຸດນີ້ລະ ພື້ນທີ່ນີ້ລະ ເຕັມໝົດເລີຍ. ບາງຊົ່ວໂມງກໍຈະເຫັນພີ່ນ້ອງເນາະ ແຕ່ວ່າວິນາທີນີ້ ຊົ່ວໂມງນີ້ ຕອນນີ້ເຫັນປະມານນີ້ກ່ອນ ເບື້ອງຫຼັງການທຳງານລະບົບວຽກທີ່ກ່ຽວກັບເຂົ້າອາຫານຕ່າງໆ ແມ່ຄົວ. ອັນນີ້ກໍຕົ້ນກ້ວຍນີ້ຈະໄດ້ຝັງຕົ້ນກ້ວຍ ມື້ແລງໜ້າເວທີ. ບໍ່ນະ ອ້ອຍໜຶ່ມເຈີຍຕາ ຕາຕະເກ ແກະຫຳຕິເກນະ. ຕົ້ນກ້ວຍພີ່ນ້ອງ ເຂົາວ່າພອນມື້ແລງ ຈະພອນອ້ອມຕົ້ນກ້ວຍນີ້ແຫຼະມື້ແລງ. ດຽວພາໄປເບິ່ງນຳກັນຈຸດອື່ນໆນຳພີ່ນ້ອງ. ບາດນີ້ດຽວອວຍກ້ອງຝັ່ງນີ້ກ່ອນ ຝັ່ງເຮືອນຂ້າງຫຼັງ ທາງຫຼັງທາງນີ້ ຝັ່ງນີ້ກໍອາຫານ ຄອບຄົວອາຫານອັນນີ້. ອົບເອະ ອົບໃສ່ໝາກເຜັດກໍໄດ້. ງົວຕົວນີ້ ກະດູກງົວ ຊິໄດ້ເຫັນຂັ້ນຕອນທຳຢູ່ຄົວກິນພີ່ນ້ອງ ຫຼາຍໆຢ່າງນະ ອາຫານນີ້ຕ້ອງມີການກຽມການເຮັດຫຼາຍໆຢ່າງຂັ້ນຕອນ ເພື່ອຊິໄດ້ກິນເຂົ້າ. ແຂກຄົນມື້ແລງຕອນກາງຄືນນີ້ ມາຮວມໂຕໃນໂຕະໃນເຕັນນີ້ຫຼາຍກວ່ານີ້ ຈຶ່ງມີການກຽມອາຫານຫຼາຍໆຢ່າງແບບນີ້ລະພີ່ນ້ອງເນາະ. ເບື້ອງຫຼັງການທຳງານລະບົບເຮືອນຄົວ. ເອົ້າ ຕົວນີ້ໄກ່ໝູ ນີ້ຂັ້ນຕອນເພິ່ນຊິໄດ້ດຳເນີນການທຳອາຫານນະບັດນີ້. ໝູແລະໄກ່ມີຂັ້ນຕອນທຳອາຫານ ຂັ້ນຕອນຕໍ່ເນື່ອງບັດນີ້ ທາງກຸ່ມອ້າຍໆພໍ່ຄົວເພິ່ນນີ້. ຕົ້ມນ້ຳຮ້ອນເພື່ອຊິລວກໝູໄກ່ຕົວນີ້. ເຄື່ອງສຽງມາແລ້ວ ເຄື່ອງສຽງມາແລ້ວພີ່ນ້ອງ. ຝົນຕົກ ເອົາຜ້າເອົານັ້ນປົກ. ເວລາຕອນນີ້ຢູ່ໃນ 2 3 ເກືອບ 4 ໂມງແລ້ວ ແຕ່ພວກເຮົາກໍພະຍາຍາມຕັ້ງໂຕໃຫ້ມັນໄດ້ພີ່ນ້ອງ ເນື່ອງຈາກວ່າເວລາເລີ່ມຄ່ຳ. ນີ້ແຫຼະທີມງານ. ອັນນີ້ໄມ້ນີ້ ຊິເອົາໄປຮອງຕູ້ແລ້ວນີ້ ຕູ້ເບດ ຕູ້ເບດ ເອົາໄປຮອງຕູ້ ຕູ້ມາແລ້ວ ຮອງຕູ້ເບດ ແລ້ວກ່ອນຊິຕັ້ງໃນຂັ້ນຕອນນີ້ພີ່ນ້ອງເນາະ. ເຈົ້າພາບເດ້ ຜູ້ຍໍໄມ້ນີ້. ເອົາ ທຸກຄົນ ບັດນີ້ຂັ້ນຕອນເອົາລົງຕູ້ເບດນະ ພວກເຮົາຕັ້ງຕູ້ໄວ້ສະຫຼີເກັບພາບໄດ້ບາງຊັອດບາງຊ່ວງ. ລົງໄປແລ້ວຫ້າໃບ ຫ້າໜ່ວຍ ຫົກ ເຈັດ ແປດໃບ ມື້ນີ້ລົງແປດໃບ ເຕັມຊຸດເລີຍພີ່ນ້ອງ. ຖ້າລຸ້ນແລ້ວກໍຖ້າຟັງໂທນສຽງໄຟໂອເຄບໍ່ພີ່ນ້ອງ. ມື້ນີ້ອີກໜຶ່ງຄລິບ. ຕົວນີ້ໄກ່ ແລະ ໝູທີ່ເຂົາຕົ້ມເມື່ອສະຫຼີຖ່າຍເມື່ອຕົ້ນໆ ແຕ່ວ່າອັນນີ້ສຸກແລ້ວ ຊິໄດ້ດຳເນີນການທຳພິທີ ກໍຄືຊິເອົາໄປຈຳພິທີໃນເຮືອນເຈົ້າພາບຝ່າຍຍິງ. ມີໝູ ແລະ ໄກ່ ຕາມຮີດຄອງປະເພນີງານແຕ່ງຂອງຄົນຊົນເຜົ່າໃນລາວ ຕ້ອງມີໝູ ແລະ ໄກ່ແບບນີ້ພີ່ນ້ອງ ຫຼາຍໂຕ. ໝູນີ້ມີຢູ່ສອງໂຕ ໄກ່ນີ້ໜ້າຈະຫຼາຍໂຕ 10 ກວ່າໂຕ. ນີ້ລະຮີດຄອງປະເພນີ. ຊິເອົາໄປທຳພິທີບາດນີ້ ນີ້ເອົາໄປແລ້ວ. ສາລີເປີດເຄື່ອງແລ້ວພີ່ນ້ອງ ທາງນີ້ໄຟເຂົ້າມາແລ້ວ ໄຟເຂົ້າມາຍົກແລ້ວ. ເອົາໄຟບ້ານພີ່ນ້ອງ ມື້ນີ້ລະບົບເຄື່ອງສຽງມື້ນີ້ລົງ 8 ຄູນ 8 ແຫຼມ 8 ກາງ 8 ເບສ 8 ມື້ນີ້ພຸ້ນແຫຼະ ທາງໜ້າພຸ້ນແຫຼະ ຕັ້ງຕູ້ເບສນີ້ແລ້ວເລີຍເດ້. ມີແຕ່ເອົາຜ້າປົກໄວ້ ເພາະວ່າມັນມີເມັດຝົນຕົກລົງມາຢູ່ ຍາກຕໍ່ການເຮັດວຽກ ແລະ ຖ່າຍທຳນີ້ ມັນຈະປຽກໆ ພີ່ນ້ອງເນາະ. ເອົາ ຊິອັບເດດຕໍ່ເນື່ອງພີ່ນ້ອງ ຂັ້ນຕອນສຸດທ້າຍທ້າຍສຸດກໍຄືມື້ອື່ນເດີ. ເຈົ້າບ່າວ ແລະ ເຈົ້າສາວນີ້ກໍຄືຢູ່ບ້ານດຽວກັນເລີຍ ກໍຈະມີການສົ່ງໄປທີ່ບ້ານເຈົ້າບ່າວ ຊິໄດ້ເຫັນນຳໄດ໋ ຂັ້ນຕອນນີ້ ຫ່າງກັນບໍ່ຫຼາຍ ປະມານຢູ່ 20-30 ແມັດນີ້ລະ ບ້ານເຈົ້າບ່າວ ແລະ ເຈົ້າສາວ. ເມື່ອຕົ້ນຄລິບບ້ານເຈົ້າບ່າວ ພີ່ນ້ອງ ສາລີຖ່າຍ ຜູ້ຄົນນີ້ເລີ່ມມາຫຼາຍເດ້ ໃນໂຕະໃນເຕັນນີ້ເລີ່ມມາຫຼາຍແລ້ວບັດນີ້. ນີ້ ຊ່ວງກາງຄືນພຸ້ນແຫຼະ ເລີ່ມທະຍອຍເຂົ້າມາ ຜູ້ແຊຜູ້ສາວຕ່າງໆ ກໍຊິໄດ້ເຫັນຊ່ວງກາງຄືນພຸ້ນແຫຼະພີ່ນ້ອງເນາະ. ສຳລັບທາງຫຼັງການທຳຢູ່ຄົວກິນກໍຊິໄດ້ຖ່າຍທຳເມື່ອຕົ້ນໆແລ້ວພີ່ນ້ອງ. ເອົາ ຖ້າລຸ້ນວິນາທີຕໍ່ເນື່ອງບັດນີ້. ອັນນີ້ເຈົ້າພາບເອົາອອກອາຫານໃຫ້ກິນບັດນີ້. ພວກເຮົາຕໍ່ເຄື່ອງປຸງເຄື່ອງສຽງແລ້ວ ກໍຈະໄດ້ກິນເຂົ້າ. ມັນຈະມີລາບງົວ ລາບງົວ ແລ້ວກໍແກງ. ຕັດພາບອີກເທື່ອໜຶ່ງພີ່ນ້ອງ ເຂົາຕົກແຕ່ງປະດັບປະດາໜ້າເວທີ ໝາກປົງ ແລ້ວກໍມີຕົ້ນກ້ວຍ ເຂົາຜູກ ເຂົາຝັງຫຼັກຕ່າງໆນີ້. ດຽວເກັບພາບຫຼາຍຢ່າງພີ່ນ້ອງ ກາງຄືນພຸ້ນແຫຼະ ເຂົາຟ້ອນລຳວົງ. ສ່ວນເຄື່ອງສຽງພວກເຮົາຈະໄດ້ຕໍ່ສາຍຟົງສາຍໄຟ ໄຟແສງສີ ບາດນີ້. ເອົ້າ ເກັບພາບຫຼາຍຢ່າງພີ່ນ້ອງເນາະ. ຕະຫຼາດຕະລີເຂົາເອົາເຄື່ອງມາຂາຍນີ້ ລົດອີຕອກອີແຕນນີ້ ເຂົາວາງເຄື່ອງຂາຍໃນແບບນີ້ເລີຍນະ. ເຂົາມາຈະເປັນຄົນໃນໝູ່ບ້ານນັ້ນແຫຼະ ເອື້ອຍເພິ່ນນີ້ເອົາມາຂາຍນີ້. ຫຼັກໆນີ້ຈະມີຂອງກິນ ຂະໜົມ ມີຂະໜົມ. ຜູ້ຄົນນີ້ໃນໝູ່ບ້ານນີ້ ບ້ານກວ້າງນີ້ພີ່ນ້ອງ ປະມານ 70-80 ຫຼັງຄາເຮືອນພຸ້ນແຫຼະ ເກືອບ 100 ພີ່ນ້ອງເນາະ. ບ້ານສະຫຼອຍໃຫຍ່ ຮ້ານຕະຫຼາດຕະລີນີ້. ຝັ່ງນີ້ກໍມີຮ້ານຂາຍເຄື່ອງນີ້ ມາເບິ່ງນຳກັນນີ້. ເພິ່ນວາງເຄື່ອງຂາຍໃນຕາຫຼັງເຮືອນແບບນີ້ ຖືວ່າເປັນງານທີ່ມີຄວາມເປັນດັ້ງເດີມພີ່ນ້ອງ. ມີການຂາຍເຄື່ອງ ມີການວາງຂາຍໃນແບບນີ້. ບາງໝູ່ບ້ານ ຫຼື ບາງເມືອງກໍອາດຈະບໍ່ເຫັນ ໂດຍສະເພາະໃນເມືອງກໍຈະມີຄວາມແຕກຕ່າງນະພີ່ນ້ອງນະ. ນີ້ວາງຂາຍໃນແບບນີ້ ມີລູກຊີ້ນ ຮອດດອກ ນີ້ກໍປີ້ງ ມີປີ້ງຂາຍ ມີຫຍັງ ມີກຸ້ງ. ໂອ້ ເອົາ ບາດນີ້ ຄົນຕູ້ ແລະ ເຮືອນເຈົ້າພາບກໍຝັ່ງນີ້. ດຽວຊິພາພີ່ນ້ອງໄປເບິ່ງອັນເຮືອນເຈົ້າບ່າວກ່ອນ. ອັນນີ້ເຮືອນເຈົ້າສາວ ນີ້ເຮືອນເຈົ້າບ່າວ. ໂອ້ຍ ກ້ອງຝັ່ງນີ້ກ່ອນ ສະເລ່ອະນຸຍາດອວຍນຳຝັ່ງນີ້. ມັນຫ່າງກັນບໍ່ຫຼາຍເດ້ພີ່ນ້ອງນະ. ນີ້ເຮືອນເຈົ້າບ່າວ ແຕ່ວ່າສະເລ່ບໍ່ໄດ້ເຂົ້າໄປຖ່າຍ. ເຮືອນເຈົ້າບ່າວນີ້ມີເຄື່ອງສຽງ ເຂົາກໍເປີດກັນຕະຫຼອດບໍ່ຢຸດເລີຍນະ. ຈະມີການ ນັ້ນເດ້ ໂອ້ ພີ່ນ້ອງ ມັນຈະມີເຕັ້ນນະ ມັນຈະມີເພງຢູ່. ສຳລັບເຮືອນເຈົ້າບ່າວນະ ຫ່າງກັນບໍ່ຫຼາຍພີ່ນ້ອງ. ເອົາ ສະເລ່ຊິເກັບພາບຈົນຮອດກາງຄືນ ພາເບິ່ງເຈົ້າສາວເຈົ້າບ່າວອອກຟ້ອນນຳງານນີ້ພີ່ນ້ອງເນາະ. ອີກໜຶ່ງຄລິບງານກິນດອງຊົນເຜົ່າບຣູທັງສອງ ເຈົ້າບ່າວ ແລະ ເຈົ້າສາວພີ່ນ້ອງ. ອັນນີ້ກໍເປັນລົດທີມງານເຄື່ອງສຽງພວກເຮົາລະນີ້ ຈອດໄວ້ນີ້. ສາວ ຜູ້ສ້າງຄອບຄົວໃໝ່ວ່າຊັ້ນ. ຈັດ ເອົາ ເຊີນເດີທາງເຈົ້າສາວເດີ ນ້ອງສາວລໍລາເນາະ ແລ້ວກໍພ້ອມດ້ວຍນ້ອງສາວອາຢັນ ນ້ອງສາວອາຕຸກ ນ້ອງສາວອາໂນ ແລ້ວກໍທາງເຈົ້າບ່າວນີ້ ທ່ານກະດໍເນາະ ຍັງບໍ່ຄົບຢູ່ວ່າຊັ້ນ. ອອກມາສາມ ຈັດຮອບປະຖົມມະເລີກບັດນີ້ ເຈົ້າສາວ. ເອົາ ຍັງຜູ້ໜຶ່ງນີ້ ຍັງຜູ້ໃດ? ນ້ອງສາວອາໂນນີ້ມາແລ້ວບໍ່? ວ່າຈັ່ງໃດກໍ? ນ້ອງສາວອາໂນບໍ່? ໂອ້ ເຈົ້າບ່າວກໍຫຼໍ່ເດ້ພີ່ນ້ອງເອີຍ. ອີກສອງທ່ານນີ້ ເຈົ້າ ອັນນີ້ຍັງທ່ານໜຶ່ງນີ້ຍັງບໍ່ຄົບວ່າຊັ້ນເນາະ. ຍັງໜຶ່ງທ່ານພີ່ນ້ອງເອີຍ ຍັງຜູ້ໃດນີ້? ໜຶ່ງ ສອງ ເອົາ ຊິຮອດສາມແລ້ວເດ້ນີ້ເດ້ ສາມ ໂອ້ຍ ເອົາ ຊວດໆ ມານີ້ ຍາວ. ຂອງໃຜຢ່າມີວ່າຊັ້ນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນວ່າຊັ້ນເນາະ ຂໍໃຫ້ເປັນຜົວແກ້ວເມຍທິບ ຜົວຍິ້ມເມຍແຊວ. ເຂົາຈັດຮອບພີ່ນ້ອງ ຈັດຮອບ ເຂົາອອກພອນຕອນກາງຄືນ ຫຼັງຈາກທີ່ເຈົ້າບ່າວເຈົ້າສາວໃຫ້ພອນແລ້ວ. ສະບາຍດີ FC ຕອນເຊົ້າພີ່ນ້ອງ ເກັບພາບຕອນເຊົ້າມື້ນີ້ ໃນງານນີ້ລະ ບ້ານສະຫຼອຍໃຫຍ່ພີ່ນ້ອງ ບ້ານໂຕນີ້ ບ້ານຈຸດນີ້ນີ້ຫ່າງອອກຈາກເສັ້ນທາງເລກ 9 ເປັນບ້ານທີ່ຢູ່ໃນເຂດ ຖືວ່າຫ່າງຈາກຄວາມຈະເລີນຢູ່ພີ່ນ້ອງເນາະ ປະມານຢູ່ເກືອບໆກິໂລກວ່າໆ 2 ກິໂລນີ້ແຫຼະພີ່ນ້ອງເນາະ ແຕ່ວ່າຫ່າງຈາກເມືອງນີ້ຫຼາຍກິໂລຢູ່ເດ້. ຢູ່ໃນເຂດເມືອງພີນນີ້ແຫຼະພີ່ນ້ອງ ໄດ້ເກັບພາບຕອນເຊົ້າມື້ນີ້ ຟັງເຄື່ອງສຽງພວກເຮົາມອດໜ້ອຍໜຶ່ງພີ່ນ້ອງ ມອດໜ້ອຍໜຶ່ງເຄື່ອງສຽງ ສະດີກໍມີເວລາ ແລະ ໂອກາດໄດ້ຖ່າຍທຳ ເພາະວ່າເຄື່ອງສຽງມອດ ແລ້ວກໍຈະໄດ້ຖ່າຍທຳ ຜູ້ຄົນນີ້ເລີ່ມມາຮ່ວມໃນງານ ກໍຄືໄດ້ຮັບປະທານອາຫານຕອນເຊົ້າ ສາລີກໍຊິໄດ້ເກັບພາບສ່ວນອື່ນໄປນຳແມ່ນບໍ່ພີ່ນ້ອງ ບາງທີກໍຈະມີການສົ່ງເຈົ້າສາວໄປທີ່ບ້ານເຈົ້າບ່າວ ມາເບິ່ງນຳກັນ ຮີດຄອງປະເພນີເຂົາເອົາບ້ານດຽວກັນນີ້ ເຂົາເຮັດແບບໃດແດ່ພີ່ນ້ອງ ລຸ້ນນຳກັນ ທາງບ້ານເຈົ້າບ່າວນຳ. ຕອນເຊົ້າພີ່ນ້ອງ ຕອນເຊົ້າຕອນນີ້ ສາລີເປີດຄລິບນີ້ຕອນເຊົ້າ ຟັງເຄື່ອງສຽງນີ້ເປີດເພງຢູ່ພີ່ນ້ອງ ສຽງອາດຈະແຊກຊ້ອນໃນວິດີໂອ ໃນຊັອດນີ້ພີ່ນ້ອງເນາະ ຕອນເຊົ້າມື້ທີ 2 ສຽງອາດຈະແຊກຊ້ອນໃນວິດີໂອ ເພາະວ່າທາງພຸ້ນເປີດເພງຢູ່ ບໍ່ໄດ້ມອດຕູ້ ມາເບິ່ງການເຮັດຢູ່ເຮັດກິນ. ດຽວພາໄປເບິ່ງຝັ່ງຕະຫຼາດຕອນເຊົ້າພີ່ນ້ອງ. ຕະຫຼາດຕອນເຊົ້ານີ້ເຂົາເອົາເຄື່ອງມາຂາຍ. ມື້ຄືນນະ ສາລີກໍຖ່າຍຢູ່ໃນຈຸດນີ້. ຕອນເຊົ້ານີ້ມີການວາງເຄື່ອງຂາຍໃນແບບນີ້ເລີຍ. ພີ່ນ້ອງເອີຍ ເຂົາຂາຍລູກຊີ້ນເດ້ ມີຂອງກິນນຳ. ມັນຈະເປັນພວກແອມລອຍ ອີຫຍັງອັນນີ້ ແອມລອຍ 150 ມີລູກຊີ້ນ ຮອດດອກ ມີຂະໜົມ ມີປືນຍ່າງພ້ອມອັນນີ້. ໂອ້ ອີກຝັ່ງໜຶ່ງມີສຽງເພງຢູ່ພີ່ນ້ອງ ເປີດກັນຢູ່. ຝັ່ງເຮືອນເຈົ້າບ່າວ ແລ້ວກໍຝັ່ງເຮືອນເຈົ້າສາວນີ້ມອດໜ້ອຍໜຶ່ງ ສາລີເກັບພາບ. ຖ້າເບິ່ງພີ່ນ້ອງ ເຂົາຜູກແຂນຢູ່ໃນເຮືອນ ຊິມີຂັ້ນຕອນແລ້ວ. ຕອນນີ້ເຂົາກຳລັງຜູກແຂນໃນເຮືອນນະພີ່ນ້ອງ. ດຽວສາລີຈະຂຶ້ນໄປກ່ອນ ເຂົາກຳລັງທຳພິທີກັນຢູ່ ກໍຄືມອດເຄື່ອງສຽງນີ້ ເຂົາກຳລັງຢູ່ໃນຂັ້ນຕອນພິທີຜູກແຂນຄູ່ສົມລົດນັ້ນລະພີ່ນ້ອງເນາະ. ດຽວສາລີກໍຊິໄດ້ຮ່ວມງານ ໄດ້ຮ່ວມພິທີຜູກແຂນຄືກັນ ແຕ່ວ່າຈະຜູກທາງບ້ານເຈົ້າບ່າວ ເພາະວ່າສາລີຮູ້ຈັກເຈົ້າບ່າວຢູ່ ລາວແລະເຈົ້າສາວ. ຄົນຫຼາຍເດີພີ່ນ້ອງ ໃນເຮືອນກະຖືວ່າເຕັມເລີຍ ຮ່ວມພິທີຄູ່ສົມລົດ. ນີ້ແຫຼະ ເຈົ້າສາວເຈົ້າບ່າວກໍຊິໄດ້ເຫັນໜ້າຕອນເຊົ້າ. ແຂນຫຼານກ່ອນ ໂອ້ ແຂນຜາມເນາະ. ເຈົ້າເອີຍ ອັນນີ້ເມຍອາເບີດ ກ່ອນລົງກ່ອນນີ້ ນີ້ແຫຼະພີ່ນ້ອງ ພິທີຜູກແຂນ. ເອົາ ສາລີກໍຊິໄດ້ລົງກ່ອນ ແລະຊິໄດ້ເກັບພາບປະມານນີ້ ດຽວຊິຖ່າຍທຳທາງບ້ານເຈົ້າບ່າວນຳ. ຂັ້ນຕອນນີ້ຍັງຊິມີຫຼາຍໆຢ່າງຊັບຊ້ອນພີ່ນ້ອງເນາະ ໃນງານນີ້. ອາໂລ ໜຶ່ງ ສອງ ສາມ ສີ່ ສະບາຍດີຕອນເຊົ້າເດີພີ່ນ້ອງເດີ. ເຊີນເດີ ໃຜເຄີຍ ໃຜກໍຢາກແກ້ວດອງສອງສັນຍາຕິພີ່ນ້ອງມາຜູກຄໍຕໍ່ແຂນເນາະ ເຈົ້າບ່າວເຈົ້າສາວ ຄູ່ສົມລົດຊຸດໃໝ່ເນາະ. ປະກາດຜູກແຂນນັ້ນແຫຼະ. ເອົາ ເຊີນເຖົ້າແກ່ໃນໂຮມບ້ານສະຫຼອຍເນາະ. ສາລີລົງໄປທີ່ຕາລາງແລ້ວຕອນນີ້ ໃນເຮືອນ. ເຊີນຍາຕິພີ່ນ້ອງເຮົານະ ແສນລະສາວ ຜູ້ບ່າວຜູ້ແພ້ວ ໃນເຮືອນ ເຊີນຜູກແຂນ ເພື່ອມ່ອນຮີດຄອງປະເພນີ. ເອົາ ໜຶ່ງ ສອງ ສາມ ສີ່ ເອົາ ຂອບໃຈຫຼາຍໆເດີ ທັງນ້ອງແສນລະສາວ ຜູ້ບ່າວຜູ້ແພ້ວ ມາແຕ່ບ້ານໄກເຮືອນຄຽງເນາະ. ຜູກຄໍຕໍ່ແຂນລາວຊິສົ່ງນ້ຳກັນເນາະ ຊິຈັດລາວເຈົ້າບ່າວເຈົ້າສາວ ຜູກແຂນແລ້ວໆ ພີ່ນ້ອງ ມີແຕ່ຊິເອົາເຄື່ອງພວກນີ້ໄປທີ່ບ້ານເຈົ້າບ່າວ. ເຄື່ອງຂອງກໍຈະມີຫຼາຍຢ່າງນະ ແຕ່ສິ່ງທີ່ເຫັນຕອນນີ້ກໍຄືເຄືອ ແລະ ໝອນ. ຫຼັງຈາກທີ່ມີການຜູກແຂນແລ້ວກໍເອົາເຄື່ອງພວກນີ້ໄປ. ຖ້າວ່າເປັນບ້ານອື່ນນີ້ກໍຈະຂີ່ລົດແບບໃນຄລິບຫຼັງນັ້ນລະພີ່ນ້ອງເນາະ ຂີ່ເຕັມເລີຍ. ອັນນີ້ບ້ານດຽວກັນ ເຂົາຈະພາກັນຍ່າງນະພີ່ນ້ອງ. ດຽວເບິ່ງນຳກັນ ຮີດຄອງປະເພນີ. ເອົ້າ ພີ່ນ້ອງ ບັດນີ້ເຈົ້າບ່າວເຈົ້າສາວລົງມາແລ້ວນີ້ ກໍຊິໄດ້ຜ່ອນໜ້າເວທີກ່ອນບໍ່ນີ້ ແນວໃດພີ່ນ້ອງ? ເອົາ ເຊີນທາງຜູ້ເສືອຜູ້ສາວນີ້ ຊາວບ້ານສະຫຼອຍໃຫຍ່ວ່າຊັ້ນເນາະ ອອກມາແດ່ວ່າຊັ້ນເດີ. ອອກມາຜ່ອນນຳໝູ່ນຳໝູ່ນຳຄູ່ແດ່ວ່າຊັ້ນເນາະ. ລອບນຳກັນ ລອບນຳກັນ. ສະແດງ ທາງຜູ້ບ່າວເຮົາເລີຍ. ເອົາ ສະເສັດຜູ້ບ່າວ ເຈົ້າບ່າວເຈົ້າສາວນີ້ ນຳໜ້າກ່ອນວ່າຊັ້ນເນາະ. ກໍຊິໄດ້ຜ່ອນ ເອົາເກັບພາບກ່ອນວ່າຊັ້ນເນາະ ຫຼືວ່າຖ່າຍຮູບກັນກ່ອນ ເກັບພາບໄວ້ທີ່ລະລຶກ. ເອົາໄວ້ເບິ່ງຕອນເຖົ້າວ່າເນາະ. ຢາກມ່ວນກໍຂໍເຮັດເຊີນວ່າຊັ້ນເນາະ. ເຈົ້າສາວເຈົ້າບ່າວອອກຜ່ອນຕອນເຊົ້າ ພີ່ນ້ອງ ຮອບສຸດທ້າຍ ທ້າຍສຸດວ່າຊັ້ນ. ຕອນເຂົ້າພອນຕອນເຊົ້າພີ່ນ້ອງ ກ່ອນທີ່ຈະສົ່ງເຈົ້າສາວໄປທີ່ບ້ານເຈົ້າບ່າວພີ່ນ້ອງເນາະ ເຂົ້າພອນກັນແບບນີ້ລະນີ້. ນີ້ແຫຼະເຂົ້າພອນກັນຕອນເຊົ້າພີ່ນ້ອງນີ້. ຈົບກັນໄປເນາະ ສອງພິງສອດວ່າຊັ້ນ. ເອົາ ຂໍຂອບໃຈເດີ້ ທັງເຈົ້າບ່າວເຈົ້າສາວເນາະ ຜູ້ສ້າງຄອບຄົວໃໝ່ ສ້າງສົມລົດໃໝ່ວ່າຊັ້ນເນາະ. ຂໍໃຫ້ຢູ່ດີມີແຮງວ່າຊັ້ນ. ເອົາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ເອົາ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນວ່າຊັ້ນເນາະ. ກະຊິໄດ້ສົ່ງເຈົ້າສາວໄປທີ່ບ້ານເຈົ້າບ່າວບັດນີ້ພີ່ນ້ອງນີ້. ເອົາ ບັດນີ້ໄປສົ່ງນາງເດີ ຫຼືວ່າໄປສົ່ງເຈົ້າສາວໄປເຮືອນເຈົ້າບ່າວວ່າຊັ້ນເນາະ. ເອົາ ເຊິ່ງໄປພ້ອມກັບວົງທາງເຮືອນເຈົ້າບ່າວອີກວ່າຊັ້ນເນາະ. ສຽງຢູ່ໄປເຊື່ອເລີຍ ປ່ວຍຕາເລີຍ. ນີ້ແຫຼະ ພິທີສົ່ງເຈົ້າສາວພີ່ນ້ອງເນາະ ຫຼາຍຄົນເດ້ ເພາະວ່າບ້ານດຽວກັນນີ້ ກໍຈະພາກັນໄປ ລວມທັງໝູ່ເຈົ້າບ່າວ ແລ້ວກໍໝູ່ເຈົ້າສາວນຳ. ຮີດຄອງປະເພນີ ເບິ່ງນຳກັນພີ່ນ້ອງ. ເຈົ້າສາວນີ້ຍ່າງກ່ອນນະ ເຈົ້າບ່າວນີ້ ເຂົາຍ່າງກ່ອນ. ມາຮອດແລ້ວກໍຈຶ້ງຢູ່ນີ້ກ່ອນ ເຂົາເບຣກກ່ອນ. ຮອດເຮືອນເຈົ້າສາວເຈົ້າບ່າວ ແລ້ວກໍຈະມີການເປີດເພງຢູ່ ເຂົາປະກາດກັນຢູ່ທາງນີ້. ອັນນີ້ເຂົາເອົາເຄື່ອງມາຂາຍຄືກັນນີ້. ເອົາ ບັດນີ້ນັ່ງໃນເຕັນນະພີ່ນ້ອງ ກໍຄືໃນເຮືອນເຈົ້າພາບຝ່າຍຊາຍ ຫຼືວ່າເຮືອນເຈົ້າບ່າວນັ້ນແຫຼະ. ເຈົ້າບ່າວກັບເຈົ້າສາວນີ້ຂຶ້ນເຮືອນແລ້ວ ເຂົາອອກອາຫານໃຫ້ພວກເຮົາກິນ ກໍຈະມີຕົວນີ້ ງົວ ໜ້າຈະເປັນຊີ້ນງົວ ມີລາບ ສຸກນະນີ້ ສຸກ ລາບສຸກ ແລ້ວກໍຕົວນີ້ນະເບຍ ເບຍ ຕົວນີ້ເບຍ ນີ້ກໍເຂົ້າ ເຂົ້າໜຽວ ຫຼາຍໆຢ່າງນະ. ບັດນີ້ ເອົາ ກິນເຂົ້າກ່ອນ. ຝັ່ງໜຶ່ງກໍປະກາດຢູ່ໂຕ ສ່ວນນັ່ງເປັນແຖວນີ້ກໍຜູ້ສາວໃນໝູ່ບ້ານນີ້ແຫຼະ ຄືບ້ານສະລອຍ ເປັນແຖວຢູ່ພີ່ນ້ອງ. ເອົ້າ ບັດນີ້ຈະໄດ້ກິນເຂົ້າກິນນ້ຳ. ຕົວນີ້ອາຫານ ເບິ່ງ ອາຫານ ເຂົາກຳລັງຕັກອາຫານຝັ່ງນີ້ ເຂົາຕັກກໍພາກັນຍໍແຂກທີ່ມາຮ່ວມໃນງານໄດ້ກິນ. ສາລີຂຶ້ນໄປເຮືອນ ຕອນນີ້ຂຶ້ນໄປຜູກແຂນເຈົ້າສາວເຈົ້າບ່າວນີ້ເດ້ພີ່ນ້ອງນີ້ 10,000 ກີບ 20,000 ກີບ. ນີ້ແຫຼະຂັ້ນຕອນພິທີປະເພນີ ຂຶ້ນມາຮອດແລ້ວ ເຂົາກຳລັງຜູກແຂນຢູ່ນີ້ ນີ້ ຄົນກໍຫຼາຍຢູ່ເດ້ ເຕັມເລີຍ ຂຶ້ນມາຮອດແລ້ວ. ສາລີຜູກແຂນເຈົ້າສາວເຈົ້າບ່າວແລ້ວພີ່ນ້ອງ. ຮີດຄອງປະເພນີນີ້ ຜູ້ຫຼັກຜູ້ໃຫຍ່ເພິ່ນກໍຜູກ ຍາດຕິພີ່ນ້ອງທີ່ໃກ້ຄຽງເພິ່ນກໍຜູກ ຢູ່ໃນພາຄອນ. ເມືອແລ້ວເນາະ ງານຈົບແລ້ວກໍເມືອ ຫາມຕູ້. ທີມງານຊ່ອຍກັນຫຼາຍຄົນ ຫຼັງຈາກທີ່ເລີກງານແລ້ວກໍຊ່ອຍກັນໄປນີ້ແຫຼະ. ຂັ້ນຕອນຍໍຕູ້ພີ່ນ້ອງ ກໍຄືຊ່ວງທ້າຍຄລິບເຂົາຊ່ອຍກັນ ຊ່ວງທ້າຍຄລິບທີ່ບ້ານເຈົ້າສາວ. ຕອນນີ້ມຸ່ງອອກຈາກບ້ານ ມຸ່ງໜ້າກັບພີ່ນ້ອງ ອອກຈາກບ້ານສະຫຼອຍແລ້ວ. ຊ່ວງທ້າຍຄລິບເດີພີ່ນ້ອງເດີ ບັດນີ້ ໄວ້ເຈີກັນໃໝ່ໂອກາດໜ້າພີ່ນ້ອງ ຄລິບໜ້າ. ຄລິບນີ້ສາລີເດີນທາງກັບແລ້ວ ອອກຈາກງານແຕ່ງບ້ານສະຫຼອຍພີ່ນ້ອງເນາະ. ຖ່າຍທຳເທົ່າທີ່ຖ່າຍໄດ້ ເທົ່າທີ່ເໝາະສົມ ແລະ ມີໂອກາດ ເອົາ ພີ່ນ້ອງເນາະ. ເອົາ ປະມານນີ້ກ່ອນ ໄວ້ເຈີກັນໃໝ່ໂອກາດໜ້າພີ່ນ້ອງ ພົບພໍ້ກັນໃໝ່ໂອກາດໜ້າ ຊິມີງານແຕ່ງ ຫຼື ຄລິບອື່ນໆ ລຸ້ນນຳກັນ ວິນາທີ ຕິດຕາມໄປຍາວໆ ໄປນຳກັນພີ່ນ້ອງເນາະ.